ບັດນີ້ລາວບໍ່ໃຫ້ດິນ ລາວເວົ້າບໍ່ໃຫ້ກະ ລາວມາຕັດອະນາຄົດຂອງເຮົາ. ໂດຍ ຄັນເຮົາໄປພ້ອມນາງເພັນ ເຮົາໄດ້ແລ້ວເຮືອນນະ ລາວມາຕັດອະນາຄົດເຮົາ. ອັນນີ້ຄົນມາຫຼອກລວງມາຕົ້ມເຮົາ ແລ້ວກະມາ ລາວກໍບໍ່ບອກອີກ ມາເອົາເຮົາ ລູກນີ້ຊິໄປບໍ່ ພໍໃຈໄປບໍ່ນຳເຮົາ. ບັດຊິຕາຍບໍ່ມີເຮືອນຕາຍໃສ່ໄດ໋ນີ້ ບອກຜົວມາເວົ້ານຳກໍບໍ່ມາເວົ້າ ນອນວ່າເຈັບມື. ຝາກບອກລາວຕິລະ ລາວເບິ່ງຢູ່ເຈົ້າ ຝາກ ຝາກຄວາມນີ້ແຫຼະແມ່ດວງເອີຍ ເຈົ້າມາຕັດອະນາຄົດລູກ ລູກວ່າຢາກໄປຢູ່ ແຕ່ແມ່ແຫຼະວ່າບໍ່ຢາກ ບໍ່ໃຫ້ດິນ ຢາກໃຫ້ແຕ່ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ເປີດຄລິບຂຶ້ນມາມື້ນີ້ກໍພີ່ນ້ອງເອີຍ ກະຢູ່ພີ້ແຫຼະ ທາງບ້ານເອື້ອຍໝົກຈັນເພິ່ນເນາະ ທ່ານຜູ້ຊົມເນາະ. ບາງທີກໍບໍ່ໄດ້ເຂົ້າມາກໍປາດໂທ້ພີ່ນ້ອງເອີຍ ແຕ່ດົນເລີຍເນາະ ຈົນລືມຄາວພີ່ນ້ອງເອີຍ. ຕັ້ງແຕ່ຊຸດກ່ອນພຸ້ນແຫຼະ ກໍບໍ່ໄດ້ຄ່ອຍໄດ້ເຂົ້າມາທາງນີ້ ກໍເລີຍບໍ່ໄດ້ສູ່ແວ່ເພິ່ນ. ມື້ນີ້ກະມີໂອກາດກໍເລີຍຊິແວະວຽນເຂົ້າມາຫາເພິ່ນກ່ອນວ່າຊັ້ນ ເປັນຈັ່ງໃດ ບໍ່ໄດ້ເຫັນໜ້າເຫັນຕາຕັ້ງແຕ່ດົນເນາະ ເຫັນແຕ່ໂທເວົ້າກັນທາງໂທລະສັບພີ່ນ້ອງເອີຍ. ພີ້ ປິ່ນມາທາງພີ້ ປາດໂທ້ ເຮັດຫຍັງເດ້ເນາະ? ໂອ້ ແມ່ນບໍ່? ໄດ້ອາຊີບໃໝ່ແລ້ວບັດນີ້ເນາະ. ອັນນີ້ໃໝ່ເດີ. ນີ້ຄື ຂໍອະນຸຍາດ ໂອເຄ. ໂອ້ ສະບາຍດີ ສະບາຍດີ. ໂອ້ຍ ບໍ່ເຫັນກັນແຕ່ດົນແລ້ວເນາະ ຈົນລືມ. ຄືໜ້າເຊາະໜ້າໃສແທ້ເດນີ້ ໄປໃຊ້ຄຣີມຫຍັງມາ ເຮັດຫຍັງມາ ກິນດີຢູ່ດີບໍ່? ຄຣີມອັນນັ້ນແຫຼະ. ຄຣີມຫຍັງ? ອີຫຍັງ? ກັນແດດ ກັນແດດ ກັນແດດເຄຍໂນດບໍ່ ຫຼືລຸ້ນຫຍັງ? ຄືໜ້າໃສ ຈັກລຸ້ນ ຜ່ອງແທ້ ຈັກລຸ້ນອີຫຍັງບໍ່ຮູ້ ຕາກແດດຕາກໜ້າຢູ່ຄູ່ມື້. ແວະວຽນເຂົ້າມາຫາເພິ່ນແຫຼະເນາະ ບັນຍາກາດຊ່ວງເຊົ້າເນາະ. ໂອ້ ນີ້ ມາ ບັດນີ້ຜັກໃຫຍ່ເບິດແລ້ວບັດນີ້ເນາະ. ປູກຜັກຫຼາຍອີ່ຫຼີ ຈັກປີເດືອນແລ້ວ ແມ່ນ 2-3 ເດືອນແລ້ວບໍ່? ອັນນີ້ເຫັນໄດ ຜັກ ບໍ່ນາ ເຈົ້າຫາບໍ່ໄດ້ມາຫາ. ຜັກແພວ ໝາກເຂືອ ໝາກພິກ ອີ່ຫຍັງຫຼາຍຢ່າງຢູ່ພີ່ນ້ອງເອີຍ. ໝາກພິກ ໝາກເຂືອ ໄກ່ເຫັດ ເຈົ້າຂອງເຫັດປຶດ. ດິນມັນງາມເນາະ. ດິນງາມໄດ໋. ມັດຂາຍແນວນີ້. ແມ່ນ. ມັດເທົ່າໃດນີ້ນະ? ມັດ 3000. 3000 2500 ບໍ່ໄດ້ຕິ? ບໍ່ ບໍ່ໄດ້ບໍ່? 3000 ເບິດ. ວັນນີ້ໄປຂາຍເອງບໍ່ນີ້ນະ? ຂາຍເອງ. ຕະກີ້ເກັບໃຫ້ເຂົາ. ແມ່ນ. ເກັບໃຫ້ເຂົາແລ້ວເປັນຈັ່ງໃດ ມັນບໍ່ໄດ້? ກະໄດ້ ແຕ່ມັນບໍ່ຫຼາຍ. ຫາກະສົ່ງວານນີ້. ມື້ອື່ນສົ່ງອີກ. ອ້າວ ເຈົ້າຂາຍເອງໄດ້ຢູ່ ກະຂາຍເອງແຫຼະ. ບາງເທື່ອກໍໄປນັ່ງຂາຍ ມັດລະ 3000. ໂດຍ ພໍໄດ້ຊື້ຢູ່ຊື້ກິນເນາະ. ໄດ້ໄກ່ລຸ້ນໂຕມາຫະ. ອັນນີ້ໄດ ອັນໂຕອັນແມ່ເຮົາຊື້ເມືອຫັ້ນລະວະນີ້. ບໍ່ນາ ຄົນລະແມ່. ແມ່ມັນພັກຢູ່ຫະ. ເກືອມັນຢູ່ບໍ່ ຄືຈ່ອຍແທ້. ວ້າເທີ ເບິ່ງເຂົ້າຊ່າງຢາຍ. ບໍ່? ບໍ່ໄດ້ ໃສ່ໄປທາງໃດອ້າຍເພິ່ນ? ເພິ່ນເອີຍ ຫາມ ມາ ໄວໂລດ ມາໂລດ ມາໂລດ. ຄັນລາວນອນແລ້ວກໍຢ່າ. ເຮົານອນຢູ່ນີ້ເຮົາ. ເຈົ້ານະ? ເອົາຜົວເດ? ນອນຢູ່ພຸ້ນ ຄົນລະຫ້ອງ ຄົນລະຫ້ອງ. ເປັນຫຍັງຈຶ່ງແຍກກັນ? ເອົ້າ ມັນຢາກແຍກນີ້ແຫຼະ. ມັນຢາກແຍກ. ເຈົ້າບໍ່ຢາກແຍກເລີຍ ຢາກແຍກ. ເຮົານີ້ແຫຼະແຍກເອງ. ຜົວເປັນເມຍກັນແຍກນອນຢູ່. ແຍກກັນນອນ. ໃຊ້ລົດຈັກໄປນະ ຄືບໍ່ເຫັນ. ເດ້ລົດຈັກ. ບໍ່. ໂອ້ຍ ຄືດຽວເຂົາມາຢືນຢູ່ນະ. ຍັງສົ່ງງວດຢູ່ບໍ່? ສົ່ງງວດແຫຼະ ງວດທີ 4 ແລ້ວນີ້. ວ່າງວດທີ 3 ວ່າຊິໄດ້. ອັນນີ້ມາໃໝ່ນະ ມັນຊິຕົກແລ້ວ. ງວດທີ 4 ແລ້ວ. ງວດທີ 4 ຊິມານີ້ແຫຼະ ມື້ອື່ນນີ້. ວັນຈັນກໍໄປຖອກແລ້ວນີ້. ແມ່ນແຫຼະ. ມື້ອື່ນກໍໄດ້ເງິນ. ວັນທີ 1 ວັນທີ 1 ເລີຍ ໃຫ້ເພິ່ນໃຫ້ຖອກຊິບໍ່? ບໍ່ ວັນທີ 6 ພຸ້ນຖອກ. ເຮົາໄດ້ເງິນແລ້ວ ເຮົາກໍຖອກກ່ອນ. ເຈົ້າກໍບໍ່ໄດ້ຂາດຈັກງວດແລ້ວຫວາ? ບໍ່ໄດ້ຂາດ. ງວດເທົ່າໃດກໍ? ງວດລະລ້ານຫ້າ. ລ້ານຫ້າ. ລ້ານຫ້າ ລ້ານຫ້າ. ເປັນຈັ່ງໃດ ຄຸມື້ນີ້ຍັງເຮັດວຽກເຮັດງານຢູ່ບໍ່? ບໍ່ໄດ້ເຮັດ. ຜົວຍັງກໍບໍ່ໄດ້ເຮັດ? ຜົວກໍບໍ່ໄດ້ເຮັດ. ອ້າວ ຜົວບໍ່ໄດ້ເຮັດ ຜົວຫະອອກແຫຼະ. ແຕ່ກີ້ໄປເຮັດ ງານຢູ່ບ່ອນນັ້ນ ໂຮງງານນັ້ນ ອີ່ຫຍັງ ໂຮງງານອີ່ຫຍັງວະ ໂຮງງານນັ້ນບໍ່ ໂຮງງານນັ້ນເຂົາແພັກອັນຂອງເກົ່າ. ເຈົ້ານະ ເພິ່ນລະແພ້ບໍ່ ເພິ່ນຫັ້ນແຫຼະ. ອ້າວ ບາດງານເກົ່າລາວເປັນຫຍັງຄືວ່າ ມັນເມື່ອຍນີ້ແຫຼະ ມັນເມື່ອຍ ແລະຄົນຜູ້ດຽວແລ່ນພຸ້ນແລ່ນພີ້ ຈອດຫັ້ນຈອດນີ້ ເພິ່ນວ່າ ເມື່ອຍ. ບັດນີ້ລະອອກແຕ່ເຫິງແລ້ວ. ໂອ້ຍ ມັນໄດ້ 3 ເດືອນ 4 ເດືອນແລ້ວບໍ? ວ່າຊິເອົາເງິນໄດ້ສອງລົດບໍ່? ເງິນຄ່າເຮືອນ ເງິນເຮືອນນີ້ແຫຼະ. ເງິນຄ່າເຮືອນນີ້ແຫຼະ. 3 ລ້ານຕິ ເດືອນໜຶ່ງຕິ? ແມ່ນ. ກຸ້ມຢູ່ບໍ່ ຄ່າກິນຄ່າຫຍັງ? ເຂົ້ານ້ຳບໍ່ໄດ້ຊື້ດອກ ໄປເອົາຢູ່ ເອີ ເພິ່ນເອົາໃຫ້. ຢູ່ບ້ານໜອງເປັດ ມື້ນັ້ນແຫຼະ ເຮົາໂທຫາເດ້ ໄປເອົາແຕ່ພຸ້ນແຫຼະ. ໃຜຢູ່ຫັ້ນນະ? ໄປຜິດກັບຜົວແລ້ວກໍໄປ ຜົວຢາກຂ້າ ໄປ. ອັນວ່າອັນຫຍັງ ບ້ານແມ່ຍັງບໍ່ຢູ່ຫັ້ນນັ້ນແຫຼະ? ບໍ່ ບ້ານແມ່ພຸ້ນ ແຖວເມືອງຊົນ ບ້ານ ເຄີຍໄປຢູ່ນຳລາວ. ເຄີຍຢູ່ນຳລາວ ແລ້ວກໍໄປຫາລາວ. ແມ່ຮັກແມ່ແພງນະເນາະ. ແມ່ນ. ເຄີຍຢູ່ນຳລາວ ໄດ້ດິນໄດ້ດອນນະ ກໍໄດ້ນຳລາວຫັ້ນແຫຼະ. ວ່າຢາກເວົ້າເລື່ອງດິນຫັ້ນແຫຼະ ດຽວນີ້ຫະ. ດິນຊິ ວ່າດິນຫັ້ນບໍ່ໃຫ້ ໃຫ້ແຕ່ຕູບ. ບ້ານໜອງຄຳຫຼວງນະ. ເອົ້າ ເຮົາວ່າ ເຈົ້າໄປໄດ້ຍິນມາໃສບັດນີ້? ໂຢ ປາກລາວເອງຫັ້ນແຫຼະ. ລາວໂທມາ? ລາວໂທນຳເບີຂະເຈົ້າ ມື້ວາ ມື້ຊືນນັ້ນເດ ລາວໂທ. ເຮົາແຫຼະວ່າ ຄັນເຮົາຢາກໄປຢູ່ ເຮົາແຫຼະຢາກໄປຢູ່ ເຮົາແຫຼະຢາກໄປອັນເຮັດງານຢູ່ເລົ້າໄກ່ ມັນມີເລົ້າໄກ່ເດ້. ທາງໄປນັ້ນນະບໍ່? ທາງໂຄ້ງຫັ້ນລະວະ? ເອີ ທາງໂຄ້ງຫັ້ນເດ້. ບ່ອນຄຳຊັນຫັ້ນເດ້ ໃກ້ຊິຮອດຄຳຊັນຫັ້ນເດ້. ເຮົາເລີຍຢາກໄປ ເຮົາເລີຍຢາກໄປຢູ່ ແລ້ວຊິໃຫ້ຜູ້ນີ້ຢູ່ນີ້ ເຮົາເລີຍຊິອອກໄປຢູ່ພຸ້ນ. ໄຟກໍມີເດ້ ອີຫຍັງກໍມີ ເຮົາເລີຍວ່າຢາກຂໍນ້ຳ. ໄຟນັ້ນເພິ່ນເຂົ້າໃຫ້ແລ້ວ? ບໍ່ ບໍ່ມີໄຟ ບໍ່ມີໃຜມີໄຟນະ. ບໍ່ມີໃຜມີໄຟ. ບາດນີ້ລາວວ່າລາວບໍ່ໃຫ້ ໃຫ້ແຕ່ຕູບ. ເຫັນນາງຕິກໂທມາ ວ່າຕູບຫັ້ນປັນຄົນລະອັນ ເອີ ເອົາໂລດ ເຮົາວ່າ. ເຈົ້າຄືບໍ່ເອົາ? ວ່າເອົາຕູບເຮົາ. ອັນນັ້ນແຫຼະ ເຈົ້າຄືບໍ່ເອົາແຫຼະ? ເອົາ ເຮົາວ່າ ຕູບເຮົາຫັ້ນລະປະແມ່ນຫັ້ນເດີ ເຮົາວ່າ. ກະຕູບພໍ່ເຖົ້າປານຫັ້ນ ເອົາໂລດ. ມື້ນ່ະ ເຂົາເວົ້າວ່າເຂົາເຫັນລາວ ລາວໄປ ລາວຕາຍ. ເອົ້າ ເອີ ລາວໄປຢູ່ພຸ້ນໄດ໋ດຽວນີ້ຫະ ລຸງປານນະ ວິນຍານລາວຫະ. ເອົ້າ ເຂົາເຫັນລາວ. ໃຜເຫັນ? ຄົນຢູ່ຫັ້ນແຫຼະ. ຄູ່ມື້ນີ້ບໍ່? ເອີ ຄູ່ມື້ນີ້. ເອົ້າ ລາວວ່າລາວຍັງເປັນຫ່ວງຢູ່ພຸ້ນແດ່. ແລ້ວເຮົາຕູບ ເຮົາກໍບໍ່ຫັນຢູ່ ເຮົາກໍໄດ້. ເຮົາລະກໍໃຫ້ເຂົາຊະ ເຂົາຢາກໄດ້ໃຫ້ເຂົາເອົາຊະ. ພວກເຂົາເອົາໄປ ເຈົ້າໄປຢູ່ຫັ້ນ ລາວກໍຊິໄປນອນນຳເຈົ້າອີກແລ້ວ. ຢ່າ ເອົາ ເຈົ້າບໍ່ຢ້ານ ບໍ່ຢູ່ດອກ ບໍ່ແມ່ນດິນເຮົາ ເຂົາວ່າບໍ່ໃຫ້ເຮົາ. ອັນນັ້ນແຫຼະຄວາມໝາຍ ເຈົ້າວ່າຢາກໄປຢູ່ຫັ້ນ ເຮັດງານນຳຟາມໄກ່ໄປ. ແມ່ນ. ເຈົ້າຊິບໍ່ຢ້ານລາວອີກບໍ່ຊະ? ເຮົາບໍ່ຢ້ານດອກ ແຕ່ຢູ່ນີ້ເຮົາກໍຍັງບໍ່ຢ້ານ. ບໍ່ຄຳປານແຫຼະ. ເຮົາບໍ່ຢ້ານ ເຮົາບໍ່ໄດ້ຄິດຢ້ານຈັກດີ້. ແລ້ວນີ້ຍັງວ່າມັນນັ້ນ ມີຟືນມີໄຟວະ ຢູ່ພຸ້ນມັນມືດຄືຢູ່ບັດນີ້. ໂອ້ຍ ຊິມືດຄືຕິນີ້ ນີ້ ນີ້ໄຟ ອັນ ໄຟແຮງຄັກລະວະນີ້. ໃສ? ນີ້ ໂຊລາເຊວນະ. ນີ້ ໄຟຮຸ່ງຄັກອີ່ຫຼີໄດ໋ນີ້. ເອົາມາໃສນີ້? ເອົາຂອງເຈ້ໃນເຮືອນນີ້. ເຮົາໄປຢູ່ເຮົາກໍເອົາໄປແຫຼະເນາະ. ຕະກີ້ມັນຕິດໃນຫັ້ນ ໃນທາງນັ້ນບໍ່? ຮຸ່ງຄັກແທ້ໆໄດ໋ນີ້. ບໍ່? ເອີຍ ຄ່ຳມາແລ້ວເປີດເລີຍ. ໄຄກວ່າຂອງເຮົາ ເພິ່ນຊື້ໃຫ້ຫະ. ຮຸ່ງຄັກອີ່ຫຼີ. ຫ້ວຍ ເປີດກະຫັ້ນເດ້. ໂຫ ໂຫ ມີຫຍັງມາໃສ່ຂາວໆນະ? ອັນນີ້ ປຸ່ມອີ່ຫຍັງແລ້ວບໍ່ຮູ້ນຳມັນ. ບໍ່? ໄຟໂຊລາເຊວຕິດຫົນທາງນີ້ເນາະ. ກ້ານມັນກໍມີ. ບໍ່? ຕັ້ງບໍ່ໄດ້ ເຮົາຕັ້ງ ເຮົາກໍໃສ່ກ້ານມັນບັດນີ້. ຂາມັນຫັ້ນນະ. ໂດຍ. ບັດນີ້ເພິ່ນໃຫ້ຕູບແລ້ວ ໃນມື້ໃດຊິໄປເອົາ? ຈັກ ບໍ່ຮູ້ ເຮົາກໍໄດ້. ບໍ່ຮູ້. ຈັກໜ້ອຍຄົນອື່ນມ້າງໄປເຕັມແລ້ວ ເຈົ້າບໍ່ມ້າງເອົາ. ໃຜບໍ່ມ້າງດອກ ຈຸນະເບິ່ງໃຫ້ຢູ່. ເຮົາບອກເຂົາ ຢູ່ໃກ້ໆຫັ້ນ. ຫາຜັກກະຕູປວກກິນໝົດ. ເອົາ ເພາະເພິ່ນເອົານີ້ ເພິ່ນເອົາໃຫ້ນີ້ ເຈົ້າກໍໄປເອົາແລ້ວ ຈັກໜ້ອຍ ເອົາແລ້ວບໍ່ມີລົດ. ຈັກໜ້ອຍປ່ຽນໃຈອີກເດ້. ໂອ້ ປ່ຽນໃຈ ເຮົາວ່າເຮົາຊິຂາຍຫັ້ນແຫຼະ ເຮົາບໍ່ເອົາມາ. ເອີ ເຈົ້າກໍຂາຍແລ້ວກໍໄດ້. ເຮົາວ່າຊິຈ່າວຂາຍຫັ້ນແຫຼະ. ເຈົ້າຊິຂາຍເທົ່າໃດຕູບມັນ? ບໍ່ຮູ້ແຫຼະ. ເຮົາກໍບໍ່ຮູ້ຄືກັນ. ຂາຍໃຫ້ນາງຕິກນາງຕັກເຈົ້າຫັ້ນເດ. ແລະນ້ຳໃນຫັ້ນກໍຄອກກອກຄອກໄກ່ຄອກເປັດອີ່ຫຍັງ ໂອ້ຍ ກໍມ້າງໝົດເດ້. ເຂົາລ້ຽງງົວໃສ່. ເຂົາລ້ຽງງົວລ້ຽງງົວອີ່ຫຍັງໃສ່ ແລ້ວກໍຢ່າແຫຼະ. ໂດຍ. ບໍ່ແມ່ນດິນເຮົາແຫຼະ. ບັດນີ້ລາວວ່າລາວບໍ່ໃຫ້ດິນຫັ້ນ ລາວໃຫ້ຕູບ ແລ້ວກໍນາງຕິກຫັ້ນ ລາວກໍ ລາວເວົ້າວ່າ ຝາກເງິນຫັ້ນຝາກບໍ່ໄດ້. ເປັນຫຍັງຊິຝາກບໍ່ໄດ້? ຄູ່ມື້ນີ້ເຂົາກໍຍັງຝາກໄດ້. ລາວບໍ່ຢາກພາກ ລາວບໍ່ພາກ ລາວກໍບໍ່ພາກ ເຮົາກໍວ່າ. ເຮົາກໍໄດ້ຍິນໃນຫູໃນຕາເຮົາເນາະ ລາວເວົ້າ ເຮົານັ່ງເຊີຍຢູ່. ເຮົາກໍວ່າ ເຮົາໄປອັນບ້ານທາດເດ້. ຂຶ້ນເຮືອນຢູ່ບ້ານທາດ ເຮົາເລີຍ ພໍ່ລາວຊວນເຮົາ. ເຮົາຊິໄປເສຍອັນຄ່າປະກັນໄພ. ເຮົາເລີຍໄປ ໄປແລ້ວລາວວ່າ ລູກຊິໄປໃສນະ ໄປບໍ່ ໄປນຳພໍ່ ໄປຂຶ້ນເຮືອນໃໝ່ ຄືໄປກໍໄປ. ເຮົາກໍຈອດລົດໃນເຮືອນລາວ. ເຮົາກໍໄປ ມາຈົນ 12 ໂມງ ກາງຄືນ? ບໍ່ ກາງເວັນນີ້ແຫຼະ. ກາງເວັນເລີຍ ລາວເລີຍເວົ້າ ບາດນີ້ລາວເລີຍມາຕັດອະນາຄົດເຮົາໄດ໋. ຄັນຊັ້ນເຮົາໄດ້ຍ້ອນນາງເພັນແລ້ວ ໃກ້ນາງເພັນແລ້ວ. ດິນເຮືອນຊານນະ. ຄັນລາວບໍ່ມາເອົາເຮົານີ້ ເຮົາໄດ້ແລ້ວເຮືອນນະ. ນາງເພັນກໍຍັງໄດ້ ກໍຊິໄດ້ລຸ້ນດຽວກັນຫັ້ນແຫຼະ. ລາວມາຕັດອະນາຄົດເຮົາອັນນີ້ຫະ. ໂດຍ. ຄັນວ່າລາວເຫັນຄລິບນີ້ກະເບິ່ງເຮັດໄດ້ແຫຼະ. ເຮົາກໍວ່າຊິຊ່ອຍລະ ເຮົາກໍຊິໄປຫາຫຼາຍຄົນຢູ່. ບາດນີ້ນ້ອງເຂົາບໍ່ບຸນຫະ ເຂົາຄຽດໄດ໋ນ້ອງຫະ. ເຂົາຄຽດຫຍັງ? ຄຽດ ບໍ່ໄດ້ຄຽດເຮົາ ວ່າມັນຂຶ້ນນຳເຮົາ ແລະເຈົ້າຊິໄປບໍ່? ນ້ອງລະຖາມ. ນ້ອງລະຖາມ ແລະຄັນເຮົາຊິໄປ ເຮົາຊິຫຼົບຄືນນີ້ ເຮັດແນວໃດ? ເຂົາມ້າງແລະຕູບ. ຕອນນັ້ນເຮົາກໍຍັງບໍ່ຄິດວ່າ ມີຫ້ອງເຊົ່າ ຫຼືຫຍັງເຊົ່າ ແລະຊິໃຫ້ນ້ອງຫັ້ນເຊົ່າໃຫ້. ເຮົາກໍບໍ່ຄິດຕອນນັ້ນ ນ້ອງລະຮ້າຍເຮົາ. ຮ້າຍເຮົາ ບໍ່ຟັງຄວາມນ້ອງ. ບາດນີ້ເຖົ້າແມ່ກໍວ່າເຮົາຟັງຄວາມນ້ອງນັ້ນ ທາງບ່າວບຸນ. ບາດນີ້ເຮົາກໍບໍ່ໄດ້ຟັງທາງໃຜທາງເຮົາ ພັດຢາກໄດ້ ເຮົາເປັນຄົນທຸກ ເຮົາກໍຫວັງເອົາແມ່ນບໍ່ເທ? ເຮົາກໍຄອງເອົາ. ໂດຍ. ບາດນີ້ແມ່ພັດວ່າມາຕັດອະນາຄົດເຮົາ ອັນນີ້ມັນມາຕັດອະນາຄົດ. ບາດນີ້ຄົນເປັນພະຍາຊູແມ່ນບໍ່? ເປັນພະຍາຊູ ດຽວນີ້ເຂົາບໍ່ໃຫ້ຝັງໃດ໋ ເຂົາຈັບໄດ໋ຄູ່ມື້ນີ້. ຂ່າວກໍຂ່າວແຫຼະ. ບາດນີ້ຄັນລາວບໍ່ໃຫ້ ເຮົາກໍບໍ່ເຂົ້າພະຍາຊູ. ຄັນລາວໃຫ້ຄືນແຫຼະຊິເຂົ້າ. ດິນນີ້ມັນຫຼາຍ ດິນແຮ່ງເປັນລາຄາຄູ່ມື້ນີ້. ລາວມາຊື້ໃຫ້ຄົນນີ້ ລາວເອົານີ້ບໍ່ມີບຸນດອກ. ລາວຂາຍ ລາວກໍຊິໃສ່ຖົງລາວເອງ ໃສ່ຖົງເອື້ອຍນ້ອງລາວແຫຼະ. ມັນຫຼາຍເຈົ້າ ຫຼານລາວກໍບັກຫຼາຍໆໜຶ່ງ. ໂດຍ. ແລ້ວກໍມັນ ລາວເວົ້າຫະ ບ່າວແບະແດ່ ແລ້ວກໍນາງຮັດ ແລ້ວກໍລູກນາງຮັດ ລາວເວົ້າຫະ. ເງິນນີ້ກໍຝາກບໍ່ໄດ້ ລາວເວົ້າ ເຮົາບໍ່ໄດ້ເປັນຄົນເຂົາ ເຮົາເປັນຄົນລາວ ລາວວ່າ. ແລ້ວກໍເຫັນຂ່າວຫຼາຍ ເຮົາກໍເຫັນຢູ່ຂ່າວຫະ. ເຮົາກໍເຫັນເປັນພະຍາຊູນີ້ ເຂົາບໍ່ໃຫ້ຝັງ ເຮົາກໍ ຄັນລາວວ່າ ບໍ່ໃຫ້ແລ້ວ ເຮົາກໍອອກ ແຕ່ພະຍາຊູເຮົາກໍບໍ່ເຂົ້າ ເຮົາກໍໄດ້. ໂດຍ. ເຮົາກໍໂບດແຕ່ລະທິດເຮົາກໍໄປ ລາວບໍ່ເຫັນ ລາວວ່າເຮົານີ້ຢູ່ຫ້ອງແຖວນີ້ ເຂົາຢ້ານເຮົາລື່ນ ເຂົາໂທໄປຟ້ອງລາວ ລາວພັດຝາກເງິນມາເທື່ອລະ 100 200 ເທື່ອລະ 100 ໃຫ້ເຮົາ. ເຂົາເລີຍຢ້ານລື່ນ ເຂົາເລີຍໂທຟ້ອງລາວ. ຜົວເຮົາກໍເວົ້າຢູ່ ບັດນີ້ລາວບໍ່ໃຫ້ດິນ ລາວເວົ້າບໍ່ໃຫ້ກະ ລາວມາຕັດອະນາຄົດຂອງເຮົາ. ໂດຍ. ຄັນເຮົາໄປພ້ອມນາງເພັນ ເຮົາໄດ້ແລ້ວເຮືອນນະ ລາວມາຕັດອະນາຄົດເຮົາ. ອັນນີ້ຄົນມາຫຼອກລວງມາຕົ້ມເຮົາ. ໂດຍ. ແລ້ວກະມາ ລາວກໍບໍ່ບອກອີກ ມາເອົາເຮົາ ລູກນີ້ຊິໄປບໍ່ ພໍໃຈໄປບໍ່ນຳເຮົາ. ແມ່ນີ້ເປັນພະຍາຊູໄດ໋ ແມ່ລູກບໍ່ໄປ ແມ່ກໍບໍ່ມາເອົາ ເຮົາກໍຊິຢູ່ບ່ອນເກົ່າ ບ່ອນປ່າອ້ອຍຫັ້ນແຫຼະ ເຮົາກໍໄດ້. ອັນນີ້ມາຕັດອະນາຄົດເຮົາ ຕັດອະນາຄົດເຮົາ ເຮົາພັດບໍ່ມີ ບັດຊິຕາຍ ບໍ່ມີເຮືອນຕາຍໃສ່ໄດ໋ນີ້. ບອກຜົວມາເວົ້ານຳກໍບໍ່ມາເວົ້າ ນອນວ່າເຈັບມື. ວ່າເຮົານີ້ໄປຜິດໃຜ ເຮົາບໍ່ໄດ້ຜິດໃຜ ເຮົາກໍເວົ້າກັບຜົວເຮົາຢູ່ ບໍ່ໄດ້ຜິດໃຜ ລາວເອົາເງິນໃຫ້ 2 ລ້ານ ຄ່ຳມາໄປຕະຫຼາດ ຕື່ນມາໄປຕະຫຼາດແຕ່ເຊົ້າໆກັບຜົວ ລາວຊື້ລົດໃຫ້. ບັດນີ້ມັນຊິມີເວລາໃດ ເຮົາມາແຕ່ຕະຫຼາດຊິໄປຜິດໝູ່ ເຮົາກໍບໍ່ໄດ້ຜິດ. ລາວຢູ່ຕ່າງປະເທດ ລາວຄືຮູ້ວ່າເຮົາຊິຜິດຜູ້ນັ້ນຜິດຜູ້ນີ້ ເວົ້າໂຊເລກັບຜົວ ຄືເຮົາບໍ່ໄດ້ໄປໃສນະ ມາແຕ່ຕະຫຼາດ ເຮົາກໍເຂົ້າຫ້ອງ ໜຶ້ງເຂົ້າໜຶ້ງນ້ຳ ອັດປະຕູຕຶງອີ່ຫຍັງ. ໂອ້ຍ ຄົນຢູ່ໃນຫັ້ນແຫຼະໄປຟ້ອງລາວ. ລາວເວົ້າກັນໂຊເລກັບຜົວ. ບໍ່ມີໃຜດອກຜົວແລ້ວວ່າ. ໂດຍ. ແລ້ວມາຕັດອະນາຄົດເຮົາ ເຮັດແນວໃດບາດນີ້ ຊິແກ້ແນວໃດ ເຮົາກໍຊິ ໂທຫາຫຼາຍຄົນຢູ່. ໂດຍ. ວ່າຊິໂທຫາບ່າວແຫຼ ສາວແຫຼ ຊື່ສາວແຫຼ ສາວແຫຼຫາດຽວນີ້. ສາວແຫຼ. ໃຜນະສາວແຫຼ? ລາວກໍຖ່າຍຄືໂຕນີ້ແຫຼະ ຊ່ອຍເຫຼືອຄົນນີ້ແຫຼະ. ແລ້ວກໍຊິເວົ້ານຳນ້ອງແດ່ ກໍບໍ່ໄດ້ເບີ ເຮົາໄປລ້າງເຄື່ອງ. ອັນນີ້ໂຕໂທມາແລ້ວ ເຮົາຈັ່ງໄດ້ເບີໂຕ. ແລ້ວບັດນີ້ ເຮົາບໍ່ໄດ້. ບັດນີ້ແຫຼະ ເພິ່ນໃຫ້ແຕ່ຕູບຕິ ເພິ່ນວ່າຕິ. ເພິ່ນໃຫ້ຕູບ. ເພິ່ນໂທມາໃໝ່ໆ ສົດນີ້ບໍ່? ເອີ ໂທມື້ຊືນນະ. ໂອ້ ໂທມາມື້ຊືນນະ ມື້ວັນຄານບໍ່ ຄືພະຫັດນີ້ແຫຼະ. ວັນພຸດບໍ່? ເອີ ວັນພຸດ ຢ້ານວັນພຸດນີ້ແຫຼະ ເຮົາກໍບໍ່ຈື່ແຫຼະ. ໂດຍ. ມື້ຊືນນີ້ເຮົາໄປ. ໃຊ່ ຄືວ່າຊິຂາຍເບິດແລ້ວ ສະດິນແຖວນັ້ນ. ມັນບໍ່ໄດ້ຂາຍ ຫຼືວ່າ ລວມໝົດຫັ້ນ ຢາກໄດ້ລ້ານໜຶ່ງ. ເອີ ຢາກໄດ້ລ້ານໜຶ່ງ 500,000 ບໍ່ໄດ້ລ້ານຫັ້ນ ໄດ້ 500,000. ແລ້ວເຂົາເຈົ້າບໍ່ເອົາ ແລ້ວເຮົາກໍຍັງບໍ່ໄດ້ໄປເວົ້ານຳພໍ່ບ້ານ ມີແຕ່ນາງຕິກໂທມາ. ແລ້ວອີແມ່ໂທມາວ່າໃຫ້ເຈົ້າຫັ້ນຕູບໜຶ່ງ ແລ້ວເຮົາລະເວົ້າວ່າ ໂຕເອົາຕູບພໍ່ປານເດີ ຕູບເຮົາຫັ້ນປາມ້ຽນຫັ້ນ. ໂດຍ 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 ນາງຕິກລະວ່າ. ບັດນີ້ຫັ້ນ ລາວໄປຊື້ດິນ ຊື້ດິນໃຫ້ນາງຕິກຫັ້ນ ຢູ່ບ້ານທວດ. ດິນໃນນີ້ບໍ່ໄດ້ ໄປຢູ່ໃນໃສກໍຢູ່ບໍ່ໄດ້ອີກ ຈັກໜ້ອຍເຂົ້າພະຍາຊູ. ຄູ່ມື້ນີ້ເຂົາບໍ່ຮັບພະຍາຊູ ເຫັນບໍ່ ເຮືອນຢູ່ອັນ ຫຼານເຮົາເວົ້າ ເຂົາເຈົ້າຢູ່ພະລານ ກໍຈະໄປຈູດເຮືອນພຸ້ນ. ບໍ່ໃຫ້ເປັນພະຍາຊູ ຂອງເຮົາບໍ່ໄດ້ເຂົ້າວັດເຂົ້າວາເດ້. ແລ້ວເຂົາເຈົ້າໄປຈູດເຮືອນ. ເຮົາແຫຼະ ເອີ ວ່າຢາກເວົ້ານຳນີ້ແຫຼະວ່າ ໃຫ້ລາວເຫັນນີ້ແຫຼະ. ໂດຍ. ລາວມາຕັດອະນາຄົດເຮົາ. ລາວບໍ່ໄດ້ມາຊ່ອຍເຫຼືອເຮົາ ລາວມາຕັດອະນາຄົດ ອັນນີ້ຫາ ເອົາມາຕັດອະນາຄົດເຮົາ ບໍ່ໃຫ້ເຮົາໄດ້ເຮືອນ ອັນນີ້ຫາ. ເອີ ລາວມາຊ່ອຍ ຊ່ອຍແບບໃດ ຊ່ອຍແລ້ວເອົາຄືນ. ເຮົາກະຢາກຮູ້ຈັກແບບນີ້ແຫຼະ ເຮົາຈັ່ງຮ້ອງນ້ອງຮ້ອງນຸ່ງມາ. ໂດຍ. ຢາກຮູ້ແນວນີ້ແຫຼະ ລາວມາຕັດອະນາຄົດເຮັດຫຍັງ? ຄົນທຸກຢາກໄດ້ເຮືອນ ຢ້ານເຮົາໄດ້ບໍ່? ຈັ່ງມາຕັດອະນາຄົດເຮົາ ໄດ້ດິນແລ້ວມາຂາຍ ຊິປັນກັນ ວ່າເວົ້າກັນນະ. ໂດຍ. ເວົ້າໃນໂທລະສັບ ເຮົາຫາກອັນນັ້ນເອົາຢູ່ ເຮົາຫາກໄປລ້າງເຄື່ອງ ມັນອອກໝົດແຫຼະ ແລ້ວມາຕັດອະນາຄົດເຮົາ ບັດເຮົາເດ້ ລາງເທື່ອຜູ້ເຈົ້າເຂົາເຮັດໂຮງງອກໂຮງງານເດ້ ແນວນີ້ຫາ ເຂົາມາຕັ້ງໂຮງງານເດ້ ເຮົາຊິໄປຢູ່ໃສ? ບັດນີ້ລາວມາຕັດອະນາຄົດເຮົາ ເຮັດແບບໃດບາດນີ້? ຄືລາວມາຕົວະມາຕົ້ມມາຫຼອກລວງເຮົາແຫຼະແບບນີ້. ກໍມີຄົນຊ່ອຍຫຼາຍຢູ່ ກຳລັງຄົນມາຍື່ນມືຊ່ອຍຫຼາຍ ແລ້ວມາຕັດອະນາຄົດເຮົາ ເຮົາກໍບໍ່ຈັກເຮັດ ນ້ອງເອີຍ ນຸ່ງເອີຍ ເທ່ເອີຍ ແບບນີ້ແຫຼະ. ໂດຍ. ເຮົາຢາກຮູ້ນີ້ແຫຼະ ໃຫ້ລາວເຫັນ ໃຫ້ລາວເຫັນໃນຄລິບນີ້ ລາວຊິວ່າແນວໃດ? ໂດຍ. ຊື່ແມ່ດວງ ລາວ ຝາກບອກລາວຕິລະ ລາວເບິ່ງຢູ່ ເຈົ້າ ຝາກ ຝາກຄວາມນີ້ແຫຼະ ແມ່ດວງເອີຍ ເຈົ້າມາຕັດອະນາຄົດລູກ ລູກວ່າຢາກໄປຢູ່ ແຕ່ແມ່ແຫຼະວ່າບໍ່ຢາກ ບໍ່ໃຫ້ດິນ ຢາກໃຫ້ແຕ່ຕູບ ລູກກໍບໍ່ພໍໃຈແລ້ວດຽວນີ້ຫາ. ເຈົ້າບໍ່ພໍໃຈເລື່ອງໃດບາດນີ້? ເລື່ອງດິນນີ້ແຫຼະ ວ່າມາຊ່ອຍເຮົາ. ແລ້ວເຈົ້າບໍ່ພໍໃຈວ່າລາວເອົາຄືນບາດນີ້? ເອີ ແມ່ນ. ຕົວນີ້ແຫຼະ. ແລະດິນນີ້ລາວວ່າລາວຊິຂາຍປັນກັນ. ລາວຊ່ອຍນີ້ຊ່ອຍນ້ອງລາວຫຼາຍ. ເງິນຄຳນີ້ໄປຢູ່ແຕ່ນຳນ້ອງລາວ ສວນນ້ອງລາວເຮົາກໍຍັງເຫັນ. ແຕ່ກີ້ເຮົາກໍບໍ່ເຫັນ ເຮົາໄປນຳເຂົາເຈົ້າດອກ ເຂົາເຈົ້າວ່າ ນີ້ເດ້ສວນອັນນ້ອງແມ່ດວງວ່າ. ອັນນາງຮັດ ເອີ ນີ້ບໍ່ ໂອ້ຍ ວ່າປູກໝາກຕອກໝາກແຕງ ປູກໝາກຂອກໝາກເຂືອ ຫຼາຍອີ່ຫຼີຫຼໍ ເງິນຫັ້ນໂຮມແຕ່ບ່ອນດຽວຫັ້ນແຫຼະ ເງິນນະ ກັບນາງຕິກ. ເຮົາກະຢ່າແຫຼະ ຄັນລາວຕັດອະນາຄົດເຮົາແລ້ວກະ ເຮົາກະເສຍໃຈອັນນີ້ແຫຼະ. ໂດຍ. ຄົນມືຫຼາຍຄົນເລີຍຊິມາຊ່ອຍ. ຊ່ອຍນາງບຸນແດ່ ແລ້ວກະພໍ່ຫຍັງນໍ ຢູ່ບ່ອນອັນຄລິບນາງບຸນຫະ ພໍ່ຍົງ ລາວກໍຊິຊ່ອຍ ຫຼາຍຄົນຢູ່ຊິຊ່ອຍນະ ພໍ່ຍົງ. ເງິນຄຳເຂົ້ານ້ຳກໍໄດ້ເຄີຍໄດ້ນຳລາວໄດ໋ ພໍ່ຍົງນະ. ໂດຍ. ຢູ່ ຖ້າພໍ່ຍົງເຫັນກະຄຶດຮອດຢູ່ ພໍ່ຍົງເອີຍ ເຮັດແນວໃດແຫຼະ ແຕ່ຄົນທີ່ມາຊ່ອຍລູກກະມາຕັດອະນາຄົດລູກ ເຮັດແນວໃດແຫຼະ. ໂດຍ. ລູກກະເສຍໃຈຢູ່ ອີຫຍັງພໍ່ຊື້ໃຫ້ກະຍັງຢູ່ ອີຫຍັງກະໄດ້ ລູກບໍ່ໄດ້ຂາຍດອກ ຄັນຂາຍຄືໝູ່ນີ້ ມັນບໍ່ໄດ້ຂາຍ ມັນບໍ່ຈະເລີນ ຂອງ ບໍ່ມັກຂາຍເດ້. ໂດຍ. ວ່າເຮົານີ້ໄປຜິດຜູ້ນັ້ນຜິດຜູ້ນີ້ ຜິດໃຜ ເຮົາກໍບໍ່ໄດ້ຜິດ ຢູ່ບ້ານເກີດນີ້ບໍ່ເຄີຍຕີນສັ້ນມືຍາວນະ ຢູ່ບ້ານເກີດ. ໂດຍ. ຢູ່ບ້ານເກີດກໍໄດ້ ບໍ່ເຄີຍຂຶ້ນລົງເຮືອນຕ່ຳ ຂຶ້ນເຮືອນສູງອີກ ບໍ່ເຄີຍລັກເຄີຍເລັມ ແຕ່ລະບໍ່ເຄີຍຕິດໜີ້ໝູ່ອີກ ບໍ່ເຄີຍຕິດໜີ້ຕິດສິນໝູ່ອີກ. ໂດຍ. ວ່າເຄື່ອງນຸ່ງເຄື່ອງຫຍັງ ບໍ່ມີເງິນບໍ່ ບໍ່ເຄີຍຂາຍ ເຫັນແຕ່ໝູ່ມາຈ່າວຂາຍສິ້ນໃຫ້. ສິ້ນເກົ່າໝູ່ ໂອ້ຍ ບໍ່ມີເງິນແລ້ວວ່າ ເຮົາກໍຢາກເວົ້າແນວນັ້ນແຫຼະ ນຳແມ່ກໍໄດ້ ນຳແມ່ດວງກໍຝາກໃຫ້ແມ່ດວງແຫຼະ ແມ່ດວງຊິວ່າແນວໃດ ຊື້ໃຫ້ລູກແລ້ວເອົາຄືນ. ເຈົ້າຄືບໍ່ໂທຖາມລາວຕົງໆໂລດບໍ່? ເຮົາບໍ່ມີເບີລາວ ເຮົາໄປລຶບຖິ້ມໝົດແຫຼະ. ເອົາເບີອັນລາວໂທມາຫາໃຜ ເຈົ້າກໍເອົາໄປເອົາເບີນຳຜູ້ນັ້ນແຫຼະ. ມັນຈະ ລາວບລັອກແຫຼະ ຢູ່ຊິໂບະເຂົາແລ້ວແກະເຂົາບລັອກ. ຮະ? ລາວບລັອກເບີ ບລັອກເບີເຂົານະ. ເຮົາພັດບໍ່ ເຮົາໄປມື້ນັ້ນໄດ້ເຟສລາຍລາວນຳເຮົານີ້ ເຮົາຫັກໄປລຶ ອັນນັ້ນ ໄປລ້າງເຄື່ອງ ມັນກໍອອກໝົດແລ້ວ ເຮົາບໍ່ໄດ້ຈົດມ້ຽນ. ລາວເຫັນດອກ ລາວຕິດຕາມຢູ່ດອກ. ບໍ່? ລາວຕິດຕາມ ລາວຕິດຕາມຕະຫຼອດ. ລາວເບິ່ງຢູ່ບໍ່? ລາວເວົ້າບໍ່? ເບິ່ງ ລາວຕິດຕາມຕະຫຼອດ. ຢ່າວ່າລາວບໍ່ເຫັນຊ່ອງເຮົາ. ບໍ່ເຫັນ. ລາວເຫັນຫັ້ນແຫຼະຊ່ອງ. ລາວກໍເວົ້າຢູ່ ຕິດຕາມຕະຫຼອດ. ລາວ ເຈົ້າເວົ້າຫຍັງລາວກໍເຫັນນະເນາະ. ເຫັນ. ເຮົາເວົ້າຫຍັງເຮົາກໍເຫັນ. ຕອນນີ້ຄືເຈົ້າຢາກອ້ອນວອນຢາກໄດ້ດິນ ຢາກໄປຢູ່ໃນຫັ້ນ. ກະເຮົາກໍຢາກໄດ້ຫັ້ນແຫຼະ ເຮົາຢາກໄດ້ເນາະ ເພິ່ນຊື້ໃຫ້ ເຮົາກໍຢາກໄດ້. ແລ້ວບັດນີ້ເພິ່ນເອົາຕູບໃຫ້ແລ້ວ ເຈົ້າບໍ່ຢາກພໍໃຈປານໃດບັດນີ້ຊິບໍ່? ແມ່ນ. ເຮົາກໍຢາກໄດ້ດິນຫັ້ນແຫຼະ ໄປປູກໄປຝັງ ເຮົາກໍຢາກໄປເຮັດວຽກເຮັດງານຫັ້ນແຫຼະ. ໃນຫັ້ນເພິ່ນເອົາສະເພາະຄົນລ້ຽງໄກ່. ອ້າວ ເອົາແຫຼະ ເຮົາຈະໄປສະໝັກມ້ຽນ. ໄປມື້ໃດນະ? ໂອ້ ແຕ່ເຮົາຢູ່ນະຫາ ເຮົາໄປສະໝັກມ້ຽນເລີຍ ລາວໂທມາ ບ່າວນະ ຄົນໄທລາວ ເຂົາກໍເອົາຄົນແລ້ວ ແຕ່ຫຶງແລ້ວ ເຈົ້າກໍຊ່າງວ່າ ລາວກໍໂທໄດ໋ ສອງສາມເທື່ອແລ້ວລາວໂທ. ລາວກໍເຮັດຫ້ອງແຖວໃຫ້ຄົນຢູ່ ແຖວນັ້ນ ແຕ່ຜົວເຮົານີ້ລາວກໍອັນນັ້ນຫາ. ລາວໂທມາລາວວ່າ ນ້າສາວ ເຫິງປານໃດຊິມາເຮັດ? ໂອ້ຍ ຍັງຢູ່ສະຫວັນພຸ້ນ ຄັນເຮົາທ່ຽວນີ້ມັນກໍໄກວ່າ. ໄປເບິ່ງຕູບກ່ອນ ຢາກໄດ້ນ້ຳ. ມັນບໍ່ຄຸ້ມດອກ ເຈົ້າໄປທ່ຽວພຸ້ນ ກັບມານອນພີ້ນຳບໍ່ໄດ້. ຢາກໄດ້ນ້ຳ ຢາກໄດ້ຫຍັງຢ່າງດຽວຫັ້ນແຫຼະເທ້. ຟືນໄຟຫັ້ນບໍ່ ອັນນັ້ນກໍໄດ້ດອກ. ໂດຍ ມີແຕ່ຢາກໄດ້ນ້ຳຢ່າງດຽວແຫຼະ. ເພື່ອເຈົ້າຈະທ່ຽວກັບໄປກັບມາ ໂທ້ ມັນໃກ້ເດີ. ແມ່ນ ຢູ່ດົງຄຳຫຼວງມານ້ຳມັນລົດ. ເງິນເດືອນເຈົ້າໄປເທົ່າໃດບາດນີ້ ສົມມຸດວ່າ ເງິນເດືອນ 3 ລ້ານປາຍ 3 ລ້ານ 7 ເງິນເດືອນ. ກໍເບິດເດືອນກໍເບິດແລ້ວເງິນເດືອນ ແມ່ນ ຊື້ນ້ຳມັນ ທ່ຽວໄປທ່ຽວມາ. ລາວວ່າຕອນເຊົ້າຫັ້ນລາວລ້ຽງເຂົ້າ. ຕອນເຊົ້າລ້ຽງເຂົ້າ ກັບຕອນເພນ ຕອນແລງລະມາກິນນຳເຮົາ. ລາວເວົ້າ ລາວເຮັດຫ້ອງແຖວຫຼາຍໆ ແລ້ວຄົນໄທ. ໂອ້ ຄົນໄທກໍຫຼາຍໆ ຄົນລາວກໍຫຼາຍຢູ່ຫັ້ນ. ໂດຍ. ແຕ່ເຮົາຫັ້ນຢາກໄປ ຢາກໄປຢູ່ ແລ້ວລາວວ່າ ບັດແລ້ວລາວໄດ້ຍິນເຖົ້າແມ່ຫັ້ນແຫຼະເວົ້າວ່າເຮົາຢາກໄປຢູ່ແຫຼະ ລາວ ແລະນາງອັນນາງຕິກລາວເວົ້າຫັ້ນວ່າ ວັນຈັນຊິມາເອົາຕູບມາ. ເພິ່ນຊິມາມ້າງຕູບນຳບໍ່? ວັນຈັນ ແລ້ວແຕ່ໂຕ ເຮົາເລີຍວ່າ ປະມ້ຽນໃຫ້ແລ້ວຕູບເຮົາ ເຮົາວ່າ. ເຮົາຍັງບໍ່ໄດ້ໄປຫາພໍ່ບ້ານ ຄັນເຮົາໄປຫາພໍ່ບ້ານ ເຮົາໄປຫັ້ນນະ ຍັງຊິໄປຫາພໍ່ບ້ານຢູ່ ເຮົາວ່າ. ກໍພໍ່ບ້ານກໍເອົາໃຫ້ຕູບຫາ ຂອງເຂົາໄປຂໍເລີຍເດ້ ເອົາໂລດ ເອົາຕູບພໍ່ປານຫັ້ນແຫຼະ ເຮົາວ່າ ຕູບເຮົາປະມ້ຽນຫັ້ນ ເຮົາວ່າ. ຄັນວ່າເຈົ້າຊິເອົາ ເຈົ້າກໍໄປມ້າງເອົາແລ້ວ ຈັກໜ່ອຍລາວປ່ຽນໃຈບໍ່ໃຫ້ເລີຍ ກະຕຽກແຫຼະ. ໂອ້ຍ ອັນເຂົາບໍ່ປ່ຽນດອກ ອັນເລື່ອງຕູບມາ ແຕ່ກີ້ຄືວ່າຊິຂາຍດິນປັນກັນ ບັດນີ້ເພິ່ນເອົາຕູບໃຫ້ບາດນີ້. ແມ່ນແຫຼະ ວ່າເອົາໃຫ້ ເວົ້າ ຄົນເນາະ ມັນເຫັນເງິນ ມັນກໍຢາກປັນກັນຫັ້ນແຫຼະ ຟັງຄວາມລາວເວົ້າວ່າຢາກປັນກັນ. ໂດຍ. ເບົາແບະຫັ້ນ ຊວນເບົາແບະກໍມີລາວວ່າ ຢູ່ປາກເຊຫັ້ນ. ອ້າວ ຄົນຂາຍຊິໄດ້ເທົ່າໃດ? ເຂົາກໍບອກຢູ່ ມັນມີບັນຫາໃດດິນ ເຮົາຫາກບໍ່ຮູ້. ຂອງເຮົາບໍ່ຈັກ. ໂດຍ. ກໍດິນຫັ້ນມັນມີບັນຫາໃດ ເຂົາເອົາໄປຈຳ ລາວຍັງເຊື່ອຫຼານລາວ. ຫຼານລາວເວົ້າ ລາວກໍເຊື່ອຫຼານລາວ ບັດນີ້ ຫ້ວຍ ນາ ຈຳນາງອັນນັ້ນ ລາວກໍເຈົ້າຂາຍແສນໜຶ່ງ. ຄັນຂາຍເປັນລັອກເປັນລັອກຫັ້ນ ຊິໄດ້ຂາຍຢູ່ເບິ່ງຊົງ. ໂດຍ. ເດ້ ເຮົາກໍບໍ່ພໍໃຈໂຕນີ້ແຫຼະ ເຮົາບໍ່ພໍໃຈດິນນີ້ແຫຼະ. ສະຫຼຸບນີ້ບໍ່ໄດ້ຫຍັງເນາະ ໄດ້ແຕ່ຕູບມາແລ້ວເນາະ. ໄດ້ແຕ່ຕູບມາແລ້ວ. ສົມມຸດວ່າອັນນີ້ເພິ່ນບໍ່ໃຫ້ຢູ່ກໍຈະຊິໄປທາງໃດເດ້ເຈົ້າຕິ? ແມ່ນ ໄປເລ່ລ່ອນຫັ້ນແຫຼະ. ເຂົາປ່າອ້ອຍ ປ່າອ້ອຍກໍເຂົາໂທມາຢູ່ ຢາກໄດ້ ກັບເຂົາປ່າອ້ອຍຄືເກົ່າ. ໂຄກກາງພຸ້ນແຫຼະ. ໂຄກກາງຍ່າງສູງມາແລ້ວເນາະ. ໂຄກກາງຍ່າງສູງພຸ້ນແຫຼະ. ອັນນີ້ເຂົາເຈົ້າຊິ ແລ້ວກໍຢູ່ນີ້ ເຂົາເຈົ້າກໍຢູ່ 10 ປີແລ້ວຢູ່ລຸ່ມຫັ້ນ. ບໍ່ເຫັນມີໃຜມາໄລ່. ບັດນີ້ລາວກໍໄດ້ເງິນເດືອນແຕ່ລະເດືອນ ເດືອນລະ 3 ລ້ານ ແຕ່ລະເດືອນ ແຕ່ລະເດືອນ ບໍ່ເຫັນ 10 ປີແລ້ວລາວຢູ່ຫັ້ນ. ມັນບໍ່ມີບ່ອນເກີດຂຶ້ນດອກຢູ່ໃນນີ້ຫັ້ນ. ຢູ່ໃນນີ້ແຫຼະ ຄັນວ່າອັນນັ້ນກໍເຈ້ລາວກໍບອກຢູ່ວ່າຢູ່ນີ້ແຫຼະ. ຊິໄປໃສລາວວ່າ. ມີແຕ່ຢາກໄດ້ດິນ ໄດ້ດິນກະ ລາວກໍເວົ້າເຈ້ ອ້າວ ຊື້ໃຫ້ເຮົາແລ້ວໄປເອົາຄືນ ໄປເອົາຕິ ເຈົ້າໄປທານຢູ່ວັດ ໄປເອົາຢູ່ວັດພຸ້ນແຫຼະ ລາວບອກເຮົາ. ບອກລາວ ໄປທານແລ້ວໄປເອົາຄືນໄດ້ບໍ່ ລາວວ່າ ຊິມີບຸນມີຄຸນບໍ່ ລາວວ່າ. ມາທານແລ້ວມາເອົາຄືນ. ເຈ້ລາວກໍເວົ້າຢູ່. ຢູ່ໄປນີ້ແຫຼະ ແບບວ່າ ບາງເທື່ອ ຢູ່ໄປ ບາງທີກະບັດ ບາງເທື່ອບັດອະນາຄົດ ເຂົາເຮັດນັ້ນເຮັດນີ້ກະ ເພິ່ນໃຫ້ເຈົ້າກະ ບາງທີເພິ່ນຊື້ດິນຊື້ຫຍັງໃຫ້ຢູ່ກໍມີ. ແມ່ນ. ເພິ່ນອີ່ຕົນສົງສານ ກະເຂົາເຈົ້າມາຈົດຈຳນວນຄົນຢູ່ໃດ໋ ຄັນວ່າມີໂຄງການ ເຂົາກໍຊິຫາດິນໃຫ້ ເຂົາເຈົ້າວ່າ. ເຂົາເຈົ້າກໍມາເວົ້າຢູ່ໃດ໋ ສຳຫຼວດພົນລະເມືອງນະບໍ່? ເອົ້າ ຄັນມາໄລ່ໜີເຮັດແນວໃດຕົວເອງວະ? ຫ້ວຍ ເຂົາກໍຫາດິນໃຫ້ລາວວ່າ. ມີບ່ອນຈັດສັນເດ້. ລາວວ່າ ເຮົາກໍບໍ່ໄດ້ເວົ້ານຳລາວຫຼາຍ ລາວກໍໄປ. ຂອງຜູ້ເຈົ້າເຂົາມັນຢູ່ໄກເດ້ ອັນນີ້ຫາຈະເຖິງບໍ່ໄດ້. ສົມມຸດວ່າມີອັນໂຄງການມາເຮັດນີ້ ເພິ່ນບໍ່ຊື້ດິນນີ້ກໍ ຜູ້ໃດເນາະ ເລ່ລ່ອນແບບຕູບປຸກຕູບປຸກຜາຄືອັນນີ້ແຫຼະເນາະ. ແມ່ນ ເຮົາກໍມີຢູ່ດິນວ່າງ ເຮົາກໍວ່າຊິໄປປຸກຢູ່ເສົາ ອັນເຮົາເອົາມາແຕ່ດົງຄຳຫຼວງຫັ້ນເດ້ ກັບເສົາວ່າຊິຈ້າງເຂົາໄດ້ເງິນນີ້ ຊິວ່າຊິຈ້າງເຂົາເອົາເສົາຫັ້ນ ເອົາສັງກະສີມາ ແລ້ວຊິໄປປຸກຕູບມ້ຽນຫັ້ນນະ. ປຸກຫຍັງນະ? ຫ້ວຍ ປຸກມ້ຽນແລ້ວໝາຍດິນເນາະ. ຊ່າງວ່າແທ້ ໝາຍມ້ຽນແລ້ວເຂົາ ເຮືອນນີ້ກໍມີ ຊິໄປປຸກຫຍັງ? ກໍວ່າຢ້ານຫັ້ນແຫຼະ ຢ້ານເຂົາໄລ່ຫັ້ນແຫຼະ ຫາກແຕ່ໄລ່ນີ້ເຂົາບໍ່ໄລ່ດອກ. ເຂົາບໍ່ໄລ່ ແຕ່ເຂົາ ຊຸເຈົ້າເຂົາບອກຢູ່ ຢູ່ນີ້ແຫຼະ ບໍ່ຕ້ອງໄປໃສ. ຕາຍກໍຕາຍຢູ່ນີ້ແຫຼະວ່າ. ໂຢ ຄັນມັນມີບັນຫາກໍຢາກໄປແລ້ວວ່າ. ເພິ່ນເວົ້າຂະໜາດນັ້ນແຫຼະ ລົງຫຼອກລົງນີ້ ແຕ່ມານີ້ເຮົາກໍຍັງບໍ່ໄດ້ຜິດໃຜ. ໄປຄ່ຳມາ ເຮົາກໍໄປເຂົ້າປ່າ ແລ້ວກໍເຮົາກໍບ່າຍໂມງເຮົາກໍມາ ມາແຕ່ຫາຢານາງ ແລ້ວເຮົາກໍໄປສົ່ງເຂົາເຈົ້າ. ມາກໍມີແຕ່ຢູ່ເຮືອນ. ບໍ່ໄດ້ໄປໃສ. ໂດຍ ໃຊ້ຄຳວ່າຊິປຸກຮ້ານປຸກຫຍັງ ຢ່າລະບໍ່? ບໍ່ໄດ້ປຸກ ເງິນກໍກິນໝົດແລ້ວ. ກິນໝົດແລ້ວ ເງິນກໍກິນແລ້ວ. ລາວວ່າລາວຊິມາເດືອນໃດວະ? ລາວຊິມາ ເດືອນໜ້າ ເດືອນ 8 ເດືອນ 9 ນີ້ແຫຼະ ຜູ້ເຈົ້າເຮືອນນີ້ລາວຊິມາ. ປີໜ້າ ມາແຕ່ຕ່າງ ລາວເວົ້າ ຍັງເຫິງຢູ່ຈ້ະ. ຍັງເຫິງ ແລະໃກ້ຮອດປີໃໝ່ພຸ້ນແຫຼະເນາະ. ແມ່ນ ປີໃໝ່ພຸ້ນແຫຼະ ປີໃໝ່ລາວບໍ? ເພິ່ນຍັງບໍ່ໄດ້ຂຶ້ນແດ່ບໍ່ເງິນເດືອນນັ້ນ? ບໍ່ ຍັງບໍ່ໄດ້ຂຶ້ນໃດ໋. 3 ລ້ານ ຄັນຢູ່ວຽງຫັ້ນມັນຂຶ້ນແລ້ວ ຄັນຢູ່ວຽງ 3 ລ້ານຄືເກົ່າຕິ? ຜົວເຈົ້າກໍ 3 ລ້ານ ເຈົ້າກໍ 3 ລ້ານຊີ້ບໍ່ ຫຼືວ່າລວມກັນບໍ່? ຄົນລະລ້ານຫ້າ ຄົນລະລ້ານຫ້າ. 3 ລ້ານ ເຮືອນຫຼັງນັ້ນກໍ 3 ລ້ານ ເປັນ 6 ລ້ານ ແຕ່ລະ ມື້ອື່ນນີ້ກໍໄດ້ແລ້ວນີ້. ລາວກໍຢູ່ກັບເມຍລາວບໍ່ເຖົ້ານັ້ນ? ໂອ້ ຄອບຄົວໜຶ່ງຢູ່ຫັ້ນ. ແລ້ວກໍລູກຫຼານລາວຢູ່ ເພິ່ນໄລ່ເປັນຫົວນະນີ້ເນາະ. ແມ່ນ ແລ້ວກໍເຈົ້າກໍໄປຫາ ຕື່ນມາມື້ເຊົ້າໄປຫາ. ແຕ່ເຮົາໄປບໍ່ໄດ້ ປະເຮືອນນີ້ນີ້ໄກ. ກໍດີ ໄປກໍໄດ້ ເຂົ້າເພິ່ນກໍຊື້ໃຫ້ ເງິນເດືອນກໍໄດ້. ແມ່ນ ຢູ່ມີແຕ່ເຝົ້າເຮືອນ. ແມ່ນ ໃຄກວ່າຢູ່ຕູບຢູ່ຫຍັງຢູ່ລະວະ. ແມ່ນ ເຮົາກໍຜັດອັນນີ້ແຫຼະນີ້ ເຊາະໃສ່. ເງິນເດືອນ 3 ລ້ານ ຈ່າຍຄ່າລົດເດືອນລະລ້ານຫ້າບໍ່? ແມ່ນ ກໍເຫຼືອຢູ່ເທົ່າໃດວະ ລ້ານຫ້າເນາະ. ເຂົ້າບໍ່ໄດ້ຊື້ ຊື້ຢູ່ຊື້ກິນ ໄປຊື້ຊີ້ນຊື້ຫຍັງມາໃສ່ຕູ້ເຢັນ. ກໍຄືວ່າແຫຼະ ຄັນຈ່າຍຫຼາຍມັນກໍຈົບໄວ. ແມ່ນ ລົດກໍໄດ້. ຫາກໍຜ່ອນ 4 ງວດ 4 ເດືອນແລ້ວບໍ່ ເຈົ້າອອກມາລົດ 4 ເດືອນແລ້ວເນາະ. ສາມສີ່ງວດຊິມານີ້. ສີ່ງວດຊິມານີ້ແຫຼະ. ສີ່ງວດ. ໂດຍ ກໍຈະເອົາກ່ອນຫັ້ນ ຫ້າຫົກງວດແຫຼະ ປ້າ ໄວອີ່ຫຼີ ຕົວເອງວ່າ ຫ້ວຍ ເອົາກ່ອນເນາະ. ເຈົ້າກໍມີເງິນກໍຈ່າຍເກີນກຳນົດມັນກໍໄດ້. ຈົ່ມໄວ້ ມັນບໍ່ອັນນັ້ນຕິ ຕາມງວດມັນແຫຼະເນາະ. ຕາມກົດໝາຍໄວ້ແຫຼະເນາະ. ຂ້ອຍໄປນີ້ແຫຼະ ເຂົາເຈົ້າກໍບໍ່ໄດ້ໂທ. ຂອງເຮົາໄປຈ່າຍແຕ່ລະຫວດ ສາມຫວດແລ້ວເດ້. ໂດຍ ເຂົາເຈົ້າເວົ້າວ່າ ຫວດທີສາມຫັ້ນຊິໃຫ້ປ້າຍ. ບັດໄປແລ້ວໄປປ່ຽນລີນປ່ຽນຫຍັງ ແຕ່ຖາມເອົາໃນໃສວ່າປ້າຍຊິໄດ້ ເດືອນໜ້າ ເດືອນນີ້ແຫຼະ. ເຮົາໄປນີ້ເຂົາໃຫ້ຖາມເອົາ ເຂົາວ່າ ເດືອນນີ້ແຫຼະ ໃກ້ຊິໄດ້ປ້າຍແລ້ວເນາະ. ຊິໄດ້ປ້າຍແລ້ວ ຈັກຊິໄດ້ຫຼືບໍ່ໄດ້ນະ ບໍ່ຮູ້. ໃຄແນ່ແຕ່ຕຳຫຼວດບໍ່ກັກ. ເຮົາຂີ່ໄປ ເຂົາຮູ້ຢູ່ເດ້ວ່າລົດເຮົາດາວຫຍັງ ລົດເຮົາດາວເດ້ ໃນໜ້າຕະຫຼາດຫັ້ນກໍດາວ. ໃນໜ້າຕະຫຼາດຫຼັກ 8 ນະ ເຂົາບໍ່ລັດດອກ ເຂົາດາວເດ້ ລົດມັນຖືກຕາມກົດໝາຍຢູ່ແລ້ວ. ແມ່ນ ຂອງເຮົາກໍ ອັນໜັງສືອີ່ຫຍັງຖືກຕ້ອງໝົດເນາະ. ພໍ່ບອກພໍ່ບ້ານເຊັນ. ຄູ່ມື້ນີ້ເອົາເງິນເອົາຫຍັງ ຂ້ອຍບໍ່ມີຄົນຮັບກໍບໍ່ໄດ້ເດ້. ບໍ່? ຄູ່ມື້ນີ້ ພໍອອກເງິນວັນກໍມີຄົນຮັບຈັ່ງເອົາໄດ້ ຄັນບໍ່ມີຄົນຮັບບໍ່ໄດ້. ຄືວ່າເຮົາເທ ເຮົາຮັບໃຫ້ເອື້ອຍແດ່ ເຈົ້າກໍວ່າ ໂອ້ຍ ເຮົາຮັບບໍ່ໄດ້ດອກ ໂຕກໍບໍ່ຮັບ. ເຮົາກໍບໍ່ໄດ້ ອອກເງິນລາຍວັນຊັ້ນບໍ່ຈອນ? ແມ່ນ ເຂົາເຈົ້າເລີຍໃນຕະຫຼາດເຮົາໄປ. ບໍ່? ເອົາແບບໃດນະ? ເອົາ ເຂົາເອົາໃບອັນນັ້ນນ້ອຍໆນີ້ມາ 2 ນິ້ວ ເຂົາມາຈ່າຍ ມາຢາຍ ມາຢາຍ. ໃຜຈະໄດ້ເງິນແລ້ວກໍເອົາກ່ອນຕິ? ເອົາ ພັດມີຄົນຄ້ຳກໍຍັງເວົ້າຢູ່. ຄັນບໍ່ມີຄົນຄ້ຳກໍບໍ່ໄດ້ອີກບໍ່? ບໍ່ມີຄົນຄ້ຳກໍບໍ່ໄດ້. ອັນນີ້ມີຄົນຄ້ຳຫວຽດຮະ ມັນໄປຢາຍ ມັນໄປອອກເງິນວັນ ມັນບໍ່ໄດ້ມີຄົນຄ້ຳໄດ໋ ມັນໃຫ້ໂລດໄດ໋. ສະບາຍນີ້ເດ້ ພັດລົມເຮົາເອົານຳ. ຈະດາວບໍ່? 600,000 ພຸ້ນແລ້ວນີ້. ໃຊ່ນະ ມື້ລະ 30 ພັນ. ແພງນີ້ຊັ້ນ. ກໍຊື້ສົດມັນກໍບໍ່ໄດ້ແພງປານນັ້ນ. ແມ່ນແຫຼະ ເງິນດາວ ແຕ່ເຮົາຂາຍເຄື່ອງຢູ່ຕະຫຼາດຫຼັກ 8 ແຕ່ແມ່ໃຫ້ເງິນ 2 ລ້ານພຸ້ນ. ແຕ່ລະເມືອ ແຕ່ 1,200 1,200 ພຸ້ນ. ແຕ່ລະເມືອພຸ້ນ. ນີ້ກໍ 2,600 ແຫຼະ. ໂດຍ ຄືປັດຈຸບັນນີ້ກໍມີແຕ່ເກັບຢານາງຫຍັງຂາຍເຈົ້າເນາະ. ໄດ້ລະເທື່ອລະ 170,000 ແລ້ວກໍເທື່ອ 200,000 ໄດ້. ບັດຜົວກໍບໍ່ໄດ້ເຮັດວຽກແລ້ວ. ແມ່ນ ອອກແລ້ວ. ອອກແລ້ວ. ຄືມາຫາວຽກເຮັດແຖວນຳມານີ້ ຍັງເຈັບມື. ເຈັບມື ມື ຈັກເຮັດໄປສັງ ເພິ່ນໄປເຮັດທໍ່ນ້ຳແລ້ວ ອັນບໍ່ເຫັນເຫຼັກ ເຫຼັກແລ້ວສຽບ ສຽບມື. ໂອ້ ແລ້ວມືໄຂ່ດຽວນີ້ຫະ. ນີ້ແຫຼະ ຕິດເຊື້ອແຮງນະ ຢ້ານມັນ ອັນ ເປັນໜອງ ຊື້ຢາມາກິນຢູ່. ຢາອາມັອກນະບໍ່? ຢາຕ້ານ ບໍ່ ເຊື້ອ ຢາຕ້ານສອກຕ້ານເຊື້ອເດ້. ກໍແພດຈັດໃຫ້ ເພິ່ນເອງເຮັດແລ້ວໄປຊື້. ເຫຼັກແທງເຈັບເດ້. ນີ້ເດ້ ກັນແດດ. ນີ້ບໍ່? ພໍຈະໜ້າເສົ້າໜ້າໃສເນາະ. ມາວ່າໜ້າຂາວເວິນໆຢູ່ ປ້າ ແຕ່ວ່າ ຊັນຄຣິສບໍ່? ຂອງອັນ ຂອງອີຊັນນີ້ເນາະ. ຂອງແບຣນຄົນລາວເຮົານີ້ແຫຼະ ພີ່ນ້ອງເອີຍ. ຕົວນີ້ແຫຼະ. ຂອງອີຊັນ. ນຽນຊ່ຳວາວ. ລາວບອກຢູ່ ຄັນມີເງິນແລ້ວ ໃຫ້ໄປ. ແມ່ນ ຂອງພະພະຫຼໍ່. ແຕ່ໃສ່ຊື່ກີຊັນ. ລາວບອກເຮົາຢູ່ ເຮັດໃຫ້ເຮັດບັດໄປກຸງເທບ. ໃຜ? ແມ່ດວງຫັ້ນແຫຼະ ໃຫ້ເຮົາ ເຮົາຊິເອົາເງິນໃນໃສ ຄ່າລົດແດ່ ມັນຫວດລົດນຳເດ້. ເງິນ 3 ລ້ານ. ບອກໃໝ່ໆນີ້ບໍ່? ລາວບອກມື້ຊືນນັ້ນແຫຼະ ບອກວ່າໃຫ້ເຮົາເຮັດບັດໄປກຸງເທບ ລາວຍັງໜຸ່ມຍັງນ້ອຍ ລາວຍັງບໍ່ໄດ້ແກ່ຍັງບໍ່ໄດ້ເຖົ້າ ໃຫ້ລາວໄປເຮັດວຽກຢູ່ກຸງເທບ ລາວບອກເຮົາ. ໂທມາຫາເຈົ້ານະ? ບໍ່ໄດ້ໂທຫາເຮົານະ ໂທຫາອີແມ່. ແມ່ເຈົ້າ? ແມ່ຮັກ ຜູ້ລາວ ເຮົາເວົ້າວ່າລາວໄປຮ້ອຍເອັດ ດຽວນີ້ຫາ ໄປມື້ຊືນນະ. ມາສະແດງວ່າລາວກໍຍັງເປັນຫ່ວງເຈົ້າຢູ່ຊະ. ລາວກໍວ່າຍັງເປັນຫ່ວງຢູ່. ລາວກໍຍັງວ່າ ລາວເປັນຫ່ວງຢູ່. ລາວກໍວ່າ ລາວກໍໃຫ້ເປັນຫ່ວງ ລາວກໍເປັນຫ່ວງ ບໍ່ໄດ້ປະບໍ່ໄດ້ຖິ້ມລາວວ່າ. ລາວກໍເວົ້າຢູ່. ຈັກລາວເວົ້າຫຼິ້ນ ລາວເວົ້າອີ່ຫຼີ ອັນວ່າເລື່ອງອັນຂີ້ດິນຫາ ເຮົາກໍບໍ່ຮູ້. ຂອງລາວເວົ້າວ່າບໍ່ໃຫ້ດິນ ລາວຊິຂາຍປັນກັນ ລາວວ່າ. ລາວເວົ້າ ອັນແຕ່ກີ້ກະວ່າໃຫ້ຂາຍແລ້ວຊິໃຫ້ໄປຊື້ຢູ່ ໃຫ້ຫຼານລາວຫັ້ນໄປຊື້. ລູກແມ່ຮັດໃຫ້ໄປຊື້ໃຫ້ ລາວເວົ້າຫາ. ລາວມາປ່ຽນໃໝ່ແລ້ວກະວ່າຂາຍ ວ່າບໍ່ໃຫ້. ໂດຍຄົນເຫັນເງິນ ເຂົາກໍບໍ່ຢາກໃຫ້ແຫຼະ. ຄົນທາງພີ້ໄດ້ ແຕ່ກີ້ຕອນໜຶ່ງ 15,000 ເດ້. 15,000 ກໍ 6 ລ້ານ 60,000 ສີ່ຕອນນະ. ຫ້ອງນ້ຳແລ້ວເຂົາຊິທຸບເອົາ ຖ້າເບິ່ງບໍ່ເຊື່ອ. ວ່າຕິ. ເອົ້າ ອັນ ເຮົາເອົາກະແຈເຮົາໄປ ເຮົາໄປມ້າງເອົາຕູ້ ເຮົາກໍເອົາກະແຈອອກໄປໂລດແຫຼະເຮົາ. ກະແຈເຮົາຊື້ໃສ່ ລູກລະ 30,000 ຫັ້ນ ສອງລູກກໍ 60. ຫົວວິດຫັ້ນແຫຼະ ເຂົາຊິເອົາ. ໂອ້ຍ ເອົາຕາຍ ເອົາຫົວວິດ ຊື້ບໍ່ໄດ້ແພງ. ເຂົາຊິທຸບຫັ້ນຕິ ຫຼັງກະສອກ ຫຼັງກະສີຫັ້ນຕິ ໄມ້ຫັ້ນຕິ. ເຂົາເຈົ້າເອົາມາໄດ້ກໍມີແຕ່ເອົາໄມ້ຫັ້ນແຫຼະ. ເອົາໄມ້ກັບອັນຫຼັງກະສີນີ້ແຫຼະ. ວິດ ເອົາໄມ້ຫຍັງຫັ້ນນະ. ເຮົາໄປ ເຮົາວ່າວັນຈັນນີ້ເຮົາຊິອອກໄປແລ້ວ ເຮົາຊິຈ່າວຂາຍຕູບມາ. ຫຼືວ່າເຈົ້າຊິເອົາຫົວວິດມານຳບໍ່? ຫົວສະໂຄກມານຳບໍ່? ຈັກຊິເອົາມາໄປສັງ. ນັ້ນແຫຼະຈັ່ງວ່າ ຖິ້ມໂລດແລ້ວ. ຊື້ໃໝ່ກໍບໍ່ໄດ້ແພງນັ້ນນະ 400-500 ນະ. ແມ່ນແຫຼະ ກໍຊິເອົາມາໄປສັງ. ປະແມ່ນຫັ້ນແຫຼະ ບໍ່ຊິສົນໃຈໄປຊະ. ປະຫັ້ນແຫຼະ ໃຫ້ຄົນ ນ້ຳມັນ ກອກນ້ຳເຮົາ ອັນ ເຮົາມັດມ້ຽນແໜ້ນໆ ເຂົາກໍເອົາອັນຂີ້ດິນ ອັນກ້ອນຂີ້ຫີນຫັ້ນໄປຕັນໃນທໍ່ຫັ້ນຈົນເຕັມໝົດດຽວນີ້. ໂອ້ຍ ເຮົາວ່າມີແຕ່ຂີ້ຫີນ ເຮົາແນມລົງໄປ. ໂອ້ ມີແຕ່ຂີ້ຫີນແນວ ທັງບໍ່ໄດ້ດອກ ມັນຕັນແລ້ວ. ເຂົາມີເອົາໝາກຂີ້ຫີນລົງ. ຕ້ອງເຈາະໃໝ່ນະ. ໂອ້ຍ ເຈາະໃໝ່ກໍເອົາບ່ອນອື່ນໂລດ. ມັນກະເດີດິນນະຫະ ມີຈັນກິ່ງ ແລ້ວກະມີຫຼານລາວ ແລ້ວກະມີນາງຕິກນະຫະ ມີເຮົາຢູ່ຫັ້ນສີ່ຄົນ. ຈັກເຮັດແນວໃດລາວຈັ່ງໄປໃຫ້ ລາວກໍມີໄດ໋ ຈັນກິ່ງຫະ ເຈົ້າເຮັດແນວໃດແລ້ວ ເຈົ້າຊິໄປເຮັດໂບດເຮັດຫຍັງຫັ້ນແຫຼະ ເຂົາຈັ່ງບໍ່ໃຫ້ຢູ່. ລາວມີ ລາວໄປແລ້ວ ລາວໄປຕ່ອຍຕິຕາໃຫ້ຊຸມເຮົາ ແລ້ວເຂົາຍິນ ແລ້ວເຂົາໄປລາຍງານພໍ່ບ້ານແຫຼະ ຕ່ອຍຕິຕາເນາະ ຮ້ອງເພງ. ຮ້ອງເພງ ເຮົາກະຮ້ອງນຳເຂົາເຈົ້າ ແລ້ວເຂົາເຈົ້າພາຮ້ອງ ເຮົາກໍຮ້ອງ ເຮົາກໍບໍ່ເຄີຍ. ແລ້ວບັດນີ້ມາເວົ້າຫຼານ ຄັນລາວໃຫ້ຄືນຫະເຂົ້າ ຄັນລາວບໍ່ໃຫ້ແລ້ວບໍ່ຕ້ອງເຂົ້າ. ເຮົາບໍ່ແມ່ນອັນ ສາສະໜາອັນພະເຢຊູ ພະຍາພຸດ ຫຼານເຮົາອະ. ໃຜກໍເວົ້າເຮົາ ດ່າເຮົາແຊວໆ ໂອ້ຍ ສູຊິຊ່ອຍກູບໍ່ດ່າ. ກູຢາກໄດ້ດິນ ເຮົາວ່າ ເຮົາກໍເວົ້າ ດິນພໍ່ ມູນແມ່ມູນພໍ່ກູ ພໍ່ສູກໍຍັງບໍ່ໃຫ້ ພໍ່ສູຂາຍຈົນໝົດ ເຮົາວ່າແນວນີ້ແຫຼະ. ເຮົາເວົ້ານຳເຂົາ ເຂົາກໍບໍ່ຕອບ. ເອົາ ມີແຕ່ແນວນັ້ນແຫຼະຊັ້ນເນາະ. ໂດຍ ໂດຍ. ເຈົ້າກໍໄປມ້າງເອົາຕູບກໍໄດ້ ຈ້າງລົດຈ້າງເຮືອມາຫັ້ນແຫຼະ. ແມ່ນແຫຼະ. ເຮົາກໍຊິຈ້າງ ເອົາມາໄວ້ ເອົາຫັ້ນແຫຼະ. ມຸງຫັ້ນມຸງນີ້ ມຸງຄໍເປັດຄໍໄກ່ກໍວ່າໄປແຫຼະ. ແມ່ນ. ຕູບໃໝ່ກໍຍັງດີເດ້. ແມ່ນ. ກໍຊິຈົບຄລິບກ່ອນພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາຝາກເດີ. ໂອ້ຍ ບໍ່ຊື້ກໍຢ່າ ເຮົາບໍ່ຊື້. ເພາະວ່າມາທາງນີ້ ແມ່ນ. ບໍ່ໄດ້ອອກມາທາງ ບໍ່ຊື້ກໍຢ່າ. ໂອເຄຊະ ໂອເຄ ສູ້ໆໄປຫັ້ນແຫຼະ. ໂອເຄ. ສະບາຍດີ FC ສະບາຍດີ ໂດຍ FC ສະບາຍດີ.